ນີ້ແຫຼະພີ່ນ້ອງເອີຍ ລົດເນາະ ລົດນ້ອງສາຍທອງເພິ່ນພີ່ນ້ອງເອີຍ ທີ່ວ່າດາວມານັ້ນແຫຼະເນາະ. ມີຫຍັງເຊື່ອງໃນມືແລ້ວບາດນີ້ສາຍທອງເອີຍ. ເອົາ ພີ່ນ້ອງເອີຍເນາະ ມີແນວເຊີໄພນ້ອງສາຍທອງເພິ່ນ. ມີຫຍັງສາຍທອງຂ້າງຫຼັງ ຖ່າຍໄໝ? ຈັກແລ້ວ. ເອົາແລ້ວ ເຊື່ອງຄັກແທ້ ເນາະ. ໂອ້ ເຊື່ອງແລ້ວເນາະ. ເອົາ ພີ່ນ້ອງເອີຍເນາະ ນີ້ ແທນແທນ 3000 ບາດ ພີ່ນ້ອງເອີຍ. ນ້ອງຖ້ວຍທອງຍິ້ມແປ້ນແລ້ວເຫັນເງິນບາດເລີຍເນາະ ອາລົມດີຂຶ້ນທັນທີ. ໜຶ່ງ ສອງ ສາມ ເອົາ ນ້ອງຖ້ວຍທອງເພິ່ນ. ໂດຍ ຂອບໃຈ. ແມ່ນຫຍັງຖ້ວຍທອງວ່າຢູ່ໆກໍເອົາເງິນມາໃຫ້ບັດນີ້ ບໍ່ຄິດຈະຖາມໄດ້ບໍ່? ບໍ່ຈັກແຫຼະ. ຮະ? ບໍ່ຮູ້. ບໍ່ຄິດຈະຖາມໄດ້ບໍ່ຊະ? ເງິນຄ່າຫຍັງ? ຂ້ອຍເອົາເງິນມາແຕ່ໃສໃຫ້ເຈົ້າ? ຮະ? ບໍ່ຄິດຈະຖາມນ້ອງຫຼານໄດ້ບໍ່? ບໍ່ຮູ້ແຫຼະ. ຮະ? ໃຫ້ເອົາເລີຍເນາະ. ໃຫ້ກໍເອົາແຫຼະ. ແລ້ວ ສົມມຸດນ້ອງຫຼາລັກມາໄດ້ຊະ ເຈົ້າຊິເຮັດແນວໃດບາດ? ເຈົ້າໄປໂທດ. ຮະ? ເອົາແຫຼະ ໄປໂທດຈັ່ງໃດ ຫຼັກຖານຢູ່ນຳມື. ເອົາ ພີ່ນ້ອງເນາະ ມາເປີດຄລິບໃນມື້ນີ້ພີ່ນ້ອງເອີຍ ຢູ່ທີ່ເຮືອນທີ່ຊານຄືເກົ່າເດີເນາະ. ເອົາ ກ່ອນອື່ນກໍພີ່ນ້ອງເນາະ ໂດຍ ທັກທາຍສະບາຍດີເນາະ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ພົບພໍ້ກັບທາງນ້ອງຫຼ້າອີກຄືເກົ່າຄືເດີມເນາະ. ເອົາ ເພີ່ມເຕີມກໍຄືພີ່ນ້ອງເອີຍ ໃນມື້ນີ້ພີ່ນ້ອງເນາະ ມີຂອງຂວັນ ຫຼືວ່າມີລາງວັນພີ່ນ້ອງເອີຍ ເຊີໄພນ້ອງຖ້ວຍທອງເພິ່ນເນາະ. ເອົາ ພີ່ນ້ອງເອີຍ ບໍ່ວ່າຊິເປັນລາງວັນຫຍັງ ດຽວໃຫ້ FC ຖ້າລຸ້ນຖ້າເບິ່ງນຳກັນອີກພີ່ນ້ອງເນາະ. ຕອນນີ້ກະນ້ອງຫຼ້າມານັ່ງເປີດຄລິບເນາະ ມາໂອ້ລົມກັບ FC ສາກ່ອນພີ່ນ້ອງເອີຍ ຈັກເລັກຈັກໜ້ອຍເນາະ. ເອົາ ມື້ນີ້ກະນ້ອງຫຼ້າຊິໄດ້ໄປທາງບ້ານອ້າຍຄຳຫຼ້າສາຍໆແດ່ເດີພີ່ນ້ອງເນາະ ເພາະວ່າຕຽມຊິລົງໄປເຊໂນອີກເນາະ ໄປກັບທາງພໍ່ພີ່ນ້ອງເອີຍ. ກໍຄືລົງໄປວຽກນັ້ນແຫຼະເນາະພີ່ນ້ອງເນາະ ລົງໄປໃຊ້ໜີ້ໃຊ້ສິນກໍວ່າແມ່ນ ຕິດໜີ້ອັນນັ້ນພີ່ນ້ອງເອີຍເນາະ ຕິດໜີ້ອັນທະນາຄານເພິ່ນເນາະ. ທ່ຽວລົງໄປຖອນຢູ່ໄວໆຢູ່ ອັນນີ້ກໍໄດ້ ຫາເງິນກໍພໍໄດ້ແຕ່ຊື້ຢູ່ຊື້ກິນໃຊ້ໜີ້ພີ່ນ້ອງເອີຍ ຊື້ຢູ່ຊື້ກິນກໍແທບຊິບໍ່ພໍເລີຍເນາະ. ເອົາ ແລ້ວກໍມື້ນີ້ພີ່ນ້ອງເອີຍ ດຽວຊິໄປເຊີໄພນ້ອງຖ້ວຍທອງເພິ່ນເນາະພີ່ນ້ອງເນາະ ຈຳນວນເງິນນີ້ແຫຼະພີ່ນ້ອງເອີຍ ໃຫ້ FC ເບິ່ງກ່ອນເນາະ. ພີ່ນ້ອງ ໜຶ່ງ ສອງ ສາມ 3000 ບາດພີ່ນ້ອງເອີຍເນາະ. ເງິນໃນ 3000 ບາດນີ້ພີ່ນ້ອງເອີຍ ມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະພີ່ນ້ອງເນາະ ຫຼືວ່າທາງແມ່ອ້ອຍເພິ່ນເນາະພີ່ນ້ອງເນາະ ເພິ່ນໄດ້ຝາກເງິນເຂົ້າມາໃຫ້ທາງນ້ອງຫຼ້າພີ່ນ້ອງເອີຍ ໄປຜ່ອນລົດຊ່ອຍນ້ອງຖ້ວຍທອງເພິ່ນພີ່ນ້ອງເອີຍ ກໍຄືເດືອນລະ 3000 ເນາະ. ທາງນ້ອງຖ້ວຍທອງເພິ່ນວ່າໄປຜ່ອນນະພີ່ນ້ອງເນາະ ຝາກຮັບຜ່ອນນະ ເດືອນລະ 3000 ພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ພີ່ນ້ອງເອີຍເນາະ ນ້ອງຫຼ້າກະດີມົກດີໃຈນຳນ້ອງຖ້ວຍທອງເພິ່ນພີ່ນ້ອງເນາະ ທີ່ມີທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ໄດ້ຝາກເງິນເຂົ້າມາອັນຜ່ອນລົດຊ່ອຍນຳພີ່ນ້ອງ ເພາະວ່າລົດນ້ອງຖ້ວຍທອງກະດາວໄດ໋ພີ່ນ້ອງເອີຍ ຍັງບໍ່ໄດ້ມີເງິນນະພີ່ນ້ອງເນາະ ເພາະວ່າຊື້ມາກະແບບດາວ ຜ່ອນດາວເອົາ ບໍ່ມີເງິນຈ່າຍສົດເດ້ຊະເນາະ ກະເລີຍຕັ້ງລາຄາດາວເອົາເນາະ ຈັກຊິແມ່ນຈັກເດືອນຈັ່ງຊິຈົບເພິ່ນພີ່ນ້ອງເອີຍ. ເອົາ ຈັ່ງໃດກໍໄດ້ ທາງນ້ອງຫຼ້າກໍຂໍຂອບອົກຂອບໃຈຫຼາຍໆເດີ ທາງແມ່ອ້ອຍເດີເນາະ ກໍຂໍໃຫ້ທາງແມ່ອາຍຸໝັ້ນຂວັນຍືນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ດັ່ງສົມພອນປາດຖະໜາເດີແມ່ເດີ ສາທຸ ພີ່ນ້ອງເອີຍເນາະ. ໄປ ບັດນີ້ດຽວນ້ອງຫຼ້າຊິໄປໂອ້ລົມກັບນ້ອງຖ້ວຍທອງເພິ່ນກ່ອນເນາະ ວ່າເພິ່ນຊິດີໃຈບໍ່ພີ່ນ້ອງເອີຍເນາະ. ເອົາ ຕອນນີ້ກໍມາລັກນັ່ງເປີດຄລິບຢູ່ໄດ໋ພີ່ນ້ອງເອີຍ ເພິ່ນຍັງບໍ່ຮູ້ດອກເນາະ ແຕ່ຕອນນີ້ກໍຮອດຂວບຖອກເງິນເພິ່ນແຫຼະພີ່ນ້ອງເອີຍ ຮອດຂວບຖອກເງິນຄ່າລົດເພິ່ນແລ້ວ. ຕອນນີ້ເພິ່ນນັ່ງອຸກຢູ່ ເພິ່ນວ່າບໍ່ມີເງິນເດ້ພີ່ນ້ອງ ເຮັດງານສ່ວນໂຕ ເຮັດງານໃນເຮືອນ ໃນບ້ານນີ້ກະເຮັດງານກະເພິ່ນກະຕິດໜີ້ພີ່ນ້ອງ ເພິ່ນຍັງບໍ່ໄດ້ຈ່າຍເນາະ. ບັດໄປເຮັດງານຢູ່ອັນເຮືອນຫ້ອງນ້ຳອ້າຍຄຳຫຼ້າກະຍັງບໍ່ຮູ້ວ່າຊ້ຳ ຍັງບໍ່ຮູ້ຊ້ຳເນາະ ວ່າຄ່າຊົງຄ່າສ້າງເພິ່ນຊິໃຫ້ເທົ່າໃດເທົ່າໃດພີ່ນ້ອງ ມີແຕ່ໄປເຮັດໄປຊື່ໆເນາະ ເຮັດໃຫ້ອ້າຍເພິ່ນເນາະພີ່ນ້ອງເນາະ. ທາງຄ່າຊົງຄ່າສ້າງກໍຍັງທັນໄດ້ລົມກັນຊ້ຳ ຈະແມ່ນທາງພໍ່ເພິ່ນຊິຮັບເທົ່າໃດພີ່ນ້ອງເອີຍ. ເທົ່າທີ່ນ້ອງຫຼ້າໄດ້ຍິນມາກໍຍັງບໍ່ຮູ້ເທື່ອ ມີແຕ່ທີມງານກໍໄປບຸກ ເພາະວ່າມັນບໍ່ມີວຽກເຮັດນະພີ່ນ້ອງ ວ່າງໆເລີຍໄປລຸຍທາງພຸ້ນນຳເນາະ. ເອົ້າ ມື້ນີ້ກໍນ້ອງຫຼ້າຊິຂຶ້ນໄປພຸ້ນສາຍໆແດ່ເດີພີ່ນ້ອງເອີຍ ເພາະວ່າຊິໄດ້ລົງພຸ້ນແຫຼະເນາະ ໄດ້ຮອດຂວບຖອກລົດ ກໍຊິໄດ້ລົງໄປຖອກລົດໃຫ້ກັບນ້ອງຖ້ວຍທອງເລີຍພີ່ນ້ອງເອີຍ. ກໍພໍດີເໝາະເຈາະເນາະ ທາງແມ່ອ້ອຍເພິ່ນຝາກເງິນມາໃຫ້ພີ່ນ້ອງເອີຍ ຜ່ອນລົດພໍດີ ຖ້າວ່າກາຍເດືອນສອງເດືອນນີ້ບາດເນາະ ເພິ່ນມາຍຶດລົດຄືນເດ້ພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍໄດ້ ດຽວໄປເບິ່ງນຳກັນພີ່ນ້ອງເອີຍ ບັດນີ້. ເອົາ ພີ່ນ້ອງເອີຍເນາະ ໂດຍຕອນນີ້ກະຢູ່ທີ່ໜ້າບ້ານນ້ອງຫຼ້າເນາະພີ່ນ້ອງເນາະ. ນີ້ແຫຼະບັນຍາກາດເຮືອນຊານກໍໄດ້ພີ່ນ້ອງເອີຍ ຍັງຄືເກົ່າເນາະ ເຮືອນນ້ອງຫຼ້າເອງກໍໄດ້ພີ່ນ້ອງເອີຍ. ຍັງວ່າຢາກມີເຮັດແນວຕື່ມກໍຍັງບໍ່ມີເງິນຢູ່ພີ່ນ້ອງເອີຍ ວ່າໃນໃຈນ້ອງຫຼ້ານະພີ່ນ້ອງ ຖ້າວ່າມີງົບມີຫຍັງ ຢາກກັ້ນໂຕນີ້ພີ່ນ້ອງເອີຍ ກໍ່ເນາະ ກໍ່ຄັນຫ້ອງ ກັ້ນນີ້ ແລ້ວກໍຢາກວາງແບບບ່ອນລ້າງຖ້ວຍລ້າງບ່ວງນະພີ່ນ້ອງ ບໍ່ມີບ່ອນລ້າງຖ້ວຍລ້າງບ່ວງພີ່ນ້ອງເອີຍ ນ້ອງຫຼ້າກໍໄດ້ເນາະ. ແລ້ວກໍຢາກເອົາໄວ້ບ່ອນເກັບລົດເກັບລາງນະພີ່ນ້ອງເອີຍ ຖ້າເວົ້າໄດ້ເນາະ ນ້ອງຫຼ້າມີກັ້ນຫ້ອງນະ ຢາກກັ້ນພີ່ນ້ອງເອີຍ ບ່ອນນີ້ເນາະ ຄັນຫ້ອງໜຶ່ງ ເຂດບ່ອນນັ່ງຫຼິ້ນແຕ່ບ່ອນນີ້ພີ່ນ້ອງເອີຍ ບ່ອນເຮັດຢູ່ເຮັດກິນກໍບ່ອນນີ້ເນາະ. ດຽວນີ້ຢາກເຮັດບ່ອນເອົາໄວ້ລົດຈັກພີ່ນ້ອງເອີຍເນາະ ຂຶ້ນເທິງກະມັນເປື້ອນນະພີ່ນ້ອງ ເວລາຝົນຕົກ ຍາມຝົນ. ອ້າວ ໃຜໄດ້ເຫັດປວກນີ້ ໂອ້ ເຫັດປວກພີ່ນ້ອງເອີຍ ເຮືອນເຈົ້າຂອງກໍຍັງບໍ່ທັນມີເວລາເຮັດເທື່ອພີ່ນ້ອງເອີຍ ໄປເຮັດໃຫ້ຄົນອື່ນກ່ອນເນາະ. ວ່າຊິຕິດອັນຂອບກໍຍັງ ຂ້າງໃນຍັງບໍ່ໄດ້ຕິດເລີຍ ນ້ອງຫຼ້າເອງກໍໄດ້ເນາະ ມີແຕ່ໄປກັບໄປພີ່ນ້ອງເອີຍ ແລ່ນນຳເງິນນຳຄຳນີ້ແຫຼະ ນ້ອງຫຼ້າກໍໄດ້ເນາະ. ຖ້າວ່າບໍ່ເຮັດບັດແຮງບໍ່ມີພີ່ນ້ອງເອີຍ ບໍ່ມີເງິນເກັບເລີຍ. ດຽວບັດ ໂອ້ ເນາະ ທາງອັນແຕ່ງເມຍກໍຍັງທັນໄດ້ແຕ່ງພີ່ນ້ອງ ປີຊິມານີ້ນັດກັນຢູ່ກັບທາງອັນແມ່ເຖົ້າພີ່ນ້ອງເອີຍ. ນີ້ແຫຼະພີ່ນ້ອງເອີຍ ລົດເນາະ ລົດນ້ອງຖ້ວຍທອງເພິ່ນພີ່ນ້ອງເອີຍ ທີ່ວ່າດາວມານັ້ນແຫຼະເນາະ. ບາງເທື່ອ FC ເພິ່ນຫຼາຍໆຄົນບໍ່ໄດ້ເບິ່ງຄລິບນະພີ່ນ້ອງ ຕອນທີ່ນ້ອງຫຼ້າລົງໄປ ນີ້ແຫຼະພີ່ນ້ອງ ຄັນນີ້ແຫຼະທີ່ວ່າຈ່າຍຜ່ອນເນາະ ພີ່ນ້ອງເອີຍ ເປັນລົດອັນນີ້ໄດ໋ພີ່ນ້ອງເອີຍເນາະ ບໍ່ແມ່ນລົດໄທເນາະ ເພິ່ນວ່າອີ່ຫຍັງ ການາດາບໍ ປະມານນີ້ແຫຼະພີ່ນ້ອງ ການາດາບໍ ການາດາ ປະມານນີ້ແຫຼະພີ່ນ້ອງເອີຍ. ຄັນວ່ານ້ອງຫຼ້າອ່ານຕາມຖືກເດ້ພີ່ນ້ອງເອີຍເນາະ ສະໄຕລົດຈີນພີ່ນ້ອງເອີຍ ບໍ່ແມ່ນລົດໄທໄດ໋ເນາະ ລົດຈີນລາຄາກໍບໍ່ເບົາພີ່ນ້ອງເອີຍ. ຖ້າວ່າຈ່າຍສົດກໍຊິບໍ່ຮອດປະມານນັ້ນດອກເນາະ ອັນນີ້ກໍລາຄາ 30,000 ປາຍໆແຫຼະພີ່ນ້ອງເອີຍເນາະ. ຖ້າວ່າເຮົາຈ່າຍສົດກໍຊິປະມານ 28,000 29,000 ນີ້ແຫຼະພີ່ນ້ອງເອີຍເນາະ. ເອົ້າ ໃສນ້ອງຖ້ວຍທອງເພິ່ນນັ່ງຫຼິ້ນຢູ່ໃສພີ່ນ້ອງເອີຍ? ມື້ນີ້ມີແນວເຊີໄພເພິ່ນເນາະ ຊິເພິ່ນຊິງົງອີກແລ້ວ ເຫັນນັ່ງກະຈອກແຈັກຢູ່ບາດນີ້. ນ້ອງຫຼ້າບໍ່ໄດ້ບອກຈະເພິ່ນເດ້ພີ່ນ້ອງເອີຍ ໄປແບບງຽບໆເລີຍ ລັກໄປຜູ້ດຽວເລີຍເນາະ. ເອົ້າ ໃສເດ້ບາດນີ້ ຖ້ວຍທອງຢູ່ໃສ? ຮະ? ເອົ້າ ຢູ່ທາງພຸ້ນໄດ໋ພີ່ນ້ອງເອີຍ. ໂອ້ຍ ຢູ່ກະຕູບພີ້ເນາະ ຢູ່ກະທ່ອມທຳໃຈພີ່ນ້ອງເອີຍ ກັບທາງພໍ່ຢູ່ເພິ່ນ ພາກັນນັ່ງເຮັດຫຍັງເດ້ ສະລໍສະແລບາດນີ້. ຮະ? ເບິ່ງນ້ຳ. ຮະ? ເບິ່ງນ້ຳໜອງ. ແມ່ນບໍ່? ເບິ່ງນ້ຳໜອງ ພາກັນນັ່ງຄຸຍກັນຫຍັງນີ້? ຮະ? ເລື່ອງວຽກເລື່ອງງານນັ້ນແຫຼະ. ເລື່ອງວຽກເລື່ອງງານ. ເພາະມື້ນີ້ວ່າຈະໃຫ້ເພິ່ນກໍ່ຫ້ອງນ້ຳກ່ອນ. ກໍ່ເທພື້ນແລ້ວກໍຕອນແລງກໍ່ຫ້ອງນ້ຳເລີຍ. ກໍ່ຫ້ອງນ້ຳເຮືອນອ້າຍຄຳຫຼ້າບໍ່? ແມ່ນ. ເຮັດຊິຍ້າຍພຸ້ນຍ້າຍພີ້ກໍພໍດີກະເທີນ. ພີ່ນ້ອງເອີຍເນາະ ແມ່ນແຫຼະ ຊິໃຫ້ກໍ່ຕົວນັ້ນໃຫ້ມັນແລ້ວກ່ອນກໍໄດ້ ຍັງລຸຍວຽກນ້ອງຫຼ້າກໍໄດ້. ພໍດີບອກທາງພໍ່ປະສົງໄປດຳນາ. ເພິ່ນຈະເຮັດຊ່ອຍບໍ່? ເພິ່ນຢາກ ໂອ້ຍ ພໍ່ປະສົງລາວບໍ່ໄປດອກ ຄືລາວເວົ້ານາ ໃຫ້ນາຍດອງເພິ່ນ ເພິ່ນຢາກລຸຍເຮັດເລີຍເດ້. ທາງນາຍດອງເພິ່ນໂອ້ລົມກັບນ້ອງຫຼ້າເລີຍພີ່ນ້ອງ ເພິ່ນບໍ່ໃຫ້ຄ່ານຳ ເພິ່ນເວົ້າ ມີແຕ່ວ່າ ມີແຕ່ເຮົາແຫຼະຄ່າເນາະ ມີແຕ່ເຮົາເອງຄ່າພີ່ນ້ອງເອີຍ. ເອົາແຫຼະພີ່ນ້ອງເອີຍ ໂກດອິບານີບັດເນາະ ຄຸຍເລື່ອງວຽກເນາະ ເຮືອນນັ້ນແຫຼະພີ່ນ້ອງເອີຍ. ແລ້ວກໍເປັນຈັ່ງໃດນ້ອງຕຸຍທອງບັດນີ້ ເຮັດກັບຄົນໂສດຄົນເສົ້ານະ ນັ່ງເດັດມອງແກັດແກັດແກັດຢູ່ ຮະ? ນັ້ນແຫຼະ ຄືອ່ຳຢັນເງິນ ຮະ? ພັນ ເລາະເລັ່ງເຮັດຫ້ອງນ້ຳກໍຍັງບໍ່ແລ້ວ. ອຸກອັ່ງບໍ່? ອຸກອັ່ງເລື່ອງຫຍັງນີ້? ເງິນຄຳນີ້ແຫຼະ. ເງິນຄຳ? ເອົາເງິນຄຳໄປເຮັດຫຍັງ ຄືວ່າເລັ່ງດ່ວນອຸກອັ່ງບາດນີ້? ຖອກລົດນ້ອງຕຸຍທອງ. ຮະ? ຖອກລົດນ້ອງຕຸຍທອງ. ຫາເງິນຖອກລົດນ້ອງຕຸຍທອງ. ແມ່ນ. ຢ້ານຫາເງິນບໍ່ທັນບໍ່? ແມ່ນ. ແລະຫ້ອງນ້ຳອ້າຍຄຳຫຼ້າເດ້ຊະ ເພິ່ນ ທາງພໍ່ຄິດເອົາເທົ່າໃດນຳເພິ່ນ? ຄິດ 7000. 7000. ແມ່ນ ທັງຫ້ອງນ້ຳນ້ອງແຕງລະ. ຄຸຍກັນແລ້ວແລ້ວບໍ່ກັບທາງບ່າວບອດເພິ່ນ? ລົມກັນແລ້ວ. ລົມກັນແລ້ວ. ແຕ່ວ່າຊິຂໍນ້ຳມັນນຳເພິ່ນຢູ່ ຈັກເພິ່ນຊິໄດ້ບໍ່ໄດ້ ລືມເວົ້າເລື່ອງນ້ຳມັນໃຫ້ຈັກ ນ້ຳມັນຈັກໄຟຟ້າ ອັນຈັກປັ່ນໄຟເຮົາເນາະ. ແມ່ນ. ໄດ້ໄປໃຊ້ເບິດມື້ເລີຍພີ່ນ້ອງເອີຍ ໄດ້ຕັດໄມ້ຕັດຕອກນັ້ນແຫຼະ. ລືມເວົ້າວ່າມີໄຟຈັກ ແຕ່ວ່າບໍ່ມີນ້ຳມັນໃຊ້ເລີຍ. ຈະໄດ້ຂໍນຳເພິ່ນແລ້ວຈັກ 500. ເປັນໄດ້ເປືອງຢູ່ບໍ່ ນ້ຳມັນ ບໍ່ພໍ? ກະບໍ່ທັນຮູ້ ເຮົາບໍ່ໄດ້ໃຊ້ໄຟເບິດມື້. ມີແຕ່ຕັດໜ້ອຍດຽວຊິເນາະ. ຕັດໜ້ອຍດຽວຊິ ກະເປືອງຢູ່ດອກ ເວລາເຮົາ ໂດຍ ບັດເຮົາກໍ່ພຸ້ນແຫຼະ. ມັນໄດ້ເຈາະເດ້ ເຈາະສະຫວັນເນາະ ໄດ້ເຈາະໄດ້ເນາະພໍ່. ແມ່ນ ເຈາະດັບ ເຈາະດັບ. ເຫັນຕິດໄວ້ເລີຍ ມັນກະ ເບິດແລ້ວເນາະ ຕິດດັບ ຕິດດັບຢູ່ຫັ້ນແຫຼະເນາະ. ແມ່ນ ເຮັດຕິດໄວ້ເລີຍກໍຢູ່ ແບບຄືໄຟຟ້າມັນບໍ່ຄືແຫຼະ. ຕິດດັບ ຕິດດັບ ຕິດເວລາເຮົາໃຊ້ງານ ເວລາຢຸດງານກໍດັບມ້ຽນ. ກໍທຳມະດາປົກກະຕິຢູ່ ໃຊ້ບໍ່ເປືອງປານໃດ. ໃຜແດ່ຊິຂຶ້ນໄປພຸ້ນກ່ອນມື້ນີ້? ກໍທາງອາແປະ ພໍ່ທັນວາ ຕຸຍທອງ. ສາມຄົນຄືເກົ່າຫັ້ນແຫຼະ. ສາມຄົນຄືເກົ່າເນາະ. ແມ່ນ. ເອົາ ພີ່ນ້ອງເອີຍເນາະ ເອົາ ພີ່ນ້ອງເອີຍເນາະ ກໍຄືຊິໄດ້ຂຶ້ນໄປເຮືອນນາຍຄຳຫຼ້າສາຍໆແດ່ເນາະມື້ນີ້. ໂດຍ ເພາະວ່າມີທຸລະເຂົ້າໄປວຽກຢູ່ພີ່ນ້ອງເອີຍເນາະ ເຂົ້າໄປເຊໂນເພິ່ນ. ເອົາເນາະ ພາກັນເຮັດນັ່ງອຸກນັ່ງອັ່ງຢູ່ບັດນີ້ພີ່ນ້ອງເອີຍເນາະ ເລື່ອງລົດເລື່ອງລາງກໍໄດ້. ເລື່ອງລົດນີ້ຈ່າຍເປັນເດືອນແລກບໍ່ພໍ່ ເດືອນນີ້? ໂດຍ ຖ້າວ່າມີນະ. ຈ່າຍເດືອນແລກ. ເດືອນແລກ. ແມ່ນ. ເພິ່ນໃຫ້ຜ່ອນດາວເທົ່າໃດເກາະ? 3000. ເດືອນລະ 3000. ແມ່ນ. ຄືເດືອນລະ 3000 ພີ່ນ້ອງ ຈັກເດືອນຊິຈົບເພິ່ນ? 6 ເດືອນ. 6 ເດືອນ. ແມ່ນ. 6 ເດືອນຊິຕົກເປັນເທົ່າໃດ? 18. ຮະ? ສາມຫົກ 18. 18000. ແມ່ນ. ຖ້າວ່າສົມມຸດວ່າເຮົາມີເບິດນີ້ກຸບມາບາດດຽວ 18000 ນີ້ ແລ້ວເລີຍນີ້ໄດ້ບໍ່? ໄດ້. ໄດ້ບໍ່? ໄດ້. ຢ້ານວ່າຄືຕູ້ອັນນ້ອງຫຼ້າເນາະ ບັດມີຄົບເບິດ ເພາະວ່າຍັງໃຫ້ດາວຄືເກົ່າ ຍັງບໍ່ພໍ ຂຶ້ນໄປເລື້ອຍໆຢູ່ ແມ່ນນະນ້ອງເນາະ ໄປຕິປະໄວ້ເລີຍເນາະ ໂດຍ ແມ່ນເລີຍ ຕູ້ອັນນັ້ນເດ້ ຍັງຄາເພິ່ນໄດ້ ບໍ່ໃຫ້ພີ່ນ້ອງ ປີໜ້າພຸ້ນເດີ ຄັນວ່າແນວນັ້ນແຫຼະ ເນາະ ຖ້າ ເອົາ ໃຫ້ເປັນເດືອນບໍ່? ໃຫ້ຈົບບາດດຽວກໍບໍ່ໄດ້ ໃຫ້ຈົບບາດດຽວບໍ່ໄດ້ເດ້ ເດ້ ຕູ້ນັ້ນເດ້ ຕູ້ອັນ ຕູ້ທີ່ເຮົາຊື້ອັນເດ້ ຟຸນລະໜ່ວຍນະ ຕູ້ໃສ່ໃນຫ້ອງນອນນະ ເອີຍ ຈ່າຍຢູ່ ຈ່າຍຈຸບແລ້ວພີ່ນ້ອງເອີຍ ຈຸບແລ້ວ ແຕ່ເພິ່ນວ່າ ເພາະວ່າເງິນເຮົາມັນບໍ່ພໍ ຫຼືວ່າຈັ່ງໃດເນາະ ເພິ່ນວ່າຊິລົດໃຫ້ທີແລກເນາະ. ແມ່ນ. ມາແລ້ວບໍ່ລົດພີ່ນ້ອງເອີຍ ຄັນວ່າບໍ່ລົດໃຫ້ແລ້ວ ນ້ອງຫຼ້າວ່າ ປີໜ້າພຸ້ນເດີວ່າ ເອົາ ຍັງເງິນ 300,000 ບໍ່ ຫຼື 400,000 ນີ້ແຫຼະ ປະໄປຫັ້ນແຫຼະພີ່ນ້ອງເອີຍ. ເອົາ ຈັ່ງໃດບາດນີ້ນ້ອງສາຍທອງ ມາ ຈະໄປດູ ນັ່ງນັ້ນນີ້ ນັ່ງກາງ ເອົາແຫຼະ ນັ່ງບໍ່ໄດ້ ໄວ້ພຸ້ນ ບໍ່ຢາກນັ່ງກາງນະ. ດຽວ ບໍ່ມີຫຍັງ ມີຫຍັງເຊື່ອງໃນມືແລ້ວບາດນີ້ ເຕີຍທອງເອີຍ. ເອົາ ພີ່ນ້ອງເອີຍເນາະ ມີແນວເຊີໄພນ້ອງເຕີຍທອງເພິ່ນ. ມີຫຍັງເຕີຍທອງຂ້າງຫຼັງ ຖ່າຍໄໝ? ຈັກແລ້ວ. ເອົາແລ້ວ ເຊື່ອງຄັກແທ້ ເນາະ. ໂອ້ ເຊື່ອງແລ້ວເນາະ. ເອົາ ພີ່ນ້ອງເອີຍເນາະ ນີ້ ແທ່ນແທ່ນ 3,000 ບາດ ພີ່ນ້ອງເອີຍ. ນ້ອງຖ້ວຍທອງຍິ້ມແປ້ນແລ້ວເຫັນເງິນບາດນີ້ເນາະ ອາລົມດີຂຶ້ນທັນທີ. ໜຶ່ງ ສອງ ສາມ ເອົາ ນ້ອງຖ້ວຍທອງເພິ່ນ. ໂດຍ ຂອບໃຈ. ແມ່ນຫຍັງຖ້ວຍທອງວ່າຢູ່ໆກໍເອົາເງິນມາໃຫ້ບັດ ບໍ່ຄິດຈະຖາມໄດ້ບໍ່? ບໍ່ຈັກແຫຼະ. ຮະ? ບໍ່ຮູ້. ບໍ່ຄິດຈະຖາມໄດ້ບໍ່ຊະ? ເງິນຄ່າຫຍັງ? ຂ້ອຍເອົາເງິນມາແຕ່ໃສໃຫ້ເຈົ້າ? ຮະ? ບໍ່ຄິດຈະຖາມນ້ອງຫຼານໄດ້ບໍ່? ບໍ່ຮູ້ແຫຼະ. ຮະ? ໃຫ້ເອົາເລີຍເນາະ. ໃຫ້ກໍເອົາແຫຼະ. ແລ້ວ ສົມມຸດນ້ອງຫຼານລັກມາໄດ້ຊະ ເຈົ້າຊິເຮັດແນວໃດບາດ? ເຈົ້າໄປໂທດ. ຮະ? ເອົາແຫຼະ ໄປໂທດຈັ່ງໃດ ຫຼັກຖານຢູ່ນຳມື. ເອີ ບໍ່ກ່ຽວເນາະ. ບໍ່ກ່ຽວຈັ່ງໃດ ຂ້ອຍກໍພຸ້ນແຫຼະ ພໍແລ່ນ ຂ້ອຍກໍແລ່ນໄປແລ້ວເນາະ ຂ້ອຍລັກກໍມາກໍໄດ້. ຂ້ອຍມີໂຕນີ້ປ້ອງກັນ. ໂອ້ ປ້ອງກັນຫຍັງ ຂ້ອຍກໍຈັບໂທລະສັບໄປແຫຼະ ບໍ່ຢູ່ແຫຼະ ຖ່າຍຄລິບໄປແລ້ວນະ. ວ່າຊິເຮັດທຳໂຕເປັນຄົນດີ ພີ່ນ້ອງ ເອົາເງິນໃຫ້ນ້ອງຖ້ວຍທອງ ຢູ່ກໍເອົາເງິນໃຫ້ນ້ອງຖ້ວຍທອງເພິ່ນ ຈັບກ້ອງແລ່ນໄດ້ເນາະ. ແຕ່ວ່າຂ້ອຍເອົາເງິນມາແຕ່ໃສບາດເອົາໃຫ້ເຈົ້າ? ບໍ່ຮູ້. ຮະ? ບໍ່ຮູ້ແຫຼະ. ແນ່ ແຕ່ວ່າຂ້ອຍເອົາເງິນ 3,000 ນີ້ ເຈົ້າຈະໄປເຮັດຫຍັງບາດ ຖ້ວຍທອງ? ຮະ? ໄປຖອກຄ່າລົດ. ຖອກຄ່າລົດ? ໂດຍ. ເຫັນນັ່ງອຸກຢູ່ເນາະ ທີແລກນະ ພີ່ນ້ອງ ເຫັນເງິນ 3,000 ນະ ວ່າຊິຖອກຄ່າລົດ. ບໍ່ແມ່ນຂ້ອຍໃຫ້ເຈົ້າຈັບຊື່ໆ ບໍ່ຈັກອັນນີ້ ບໍ່ໄດ້ໃຫ້ໃດ ຈັບຊື່ໆໃດ. ເຫັນຢູ່ບໍ່ເງິນ 3,000 ນະ? ເອີ ໃຫ້ຈັບຊື່ໆໃດ ບໍ່ໄດ້ໃຫ້ໃດ. ເອີ ພີ່ນ້ອງເອີຍເນາະ ເອົາ ຢອກໆເພິ່ນເດີເນາະ. ອັນນີ້ກະເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ເພິ່ນເດີ ນ້ອງຖ້ວຍທອງເດີເນາະ. ໂດຍ. ເພິ່ນຝາກເງິນມາ ພີ່ນ້ອງເອີຍ ເພິ່ນຢາກຜ່ອນລົດຊ່ອຍນ້ອງຖ້ວຍທອງເພິ່ນເນາະ ກໍຄືເດືອນລະ 3,000. ໂດຍ. ນ້ອງຖ້ວຍທອງຮູ້ວ່າເປັນເງິນຂອງໃຜ ທາງຜູ້ຫຼັກຜູ້ໃຫຍ່ນີ້? ບໍ່ຮູ້ແຫຼະ. ຍັງຮູ້ບໍ່? ໂດຍ. ຢ້ານທາຍບໍ່ຖືກ ເອົາອີກແລ້ວເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ກະເປັນເງິນຂອງທາງແມ່ອ້ອຍເພິ່ນເດີ ນ້ອງຖ້ວຍທອງເດີເນາະ. ໂດຍ. ເປັນເງິນຂອງທາງແມ່ອ້ອຍເພິ່ນ ເພິ່ນຢາກຜ່ອນລົດຊ່ອຍນ້ອງຖ້ວຍທອງຫັ້ນນະ. ໂດຍ. ເປັນຈັ່ງໃດທາງພໍ່? ຮູ້ສຶກດີໃຈ. ຮະ? ດີໃຈແລ້ວ. ດີໃຈບໍ່? ທີ່ສຸດ. ເອີ ມີຜູ້ຊົດຊ່ວຍ ແລ້ວກະຜ່ອນລົດໃນຕອນນີ້ເນາະ. ໂດຍ. ຖ້າວ່າບໍ່ມີເງິນແມ່ອ້ອຍນີ້ ຊິເຮັດຈັ່ງໃດບາດນີ້? ເອົາເງິນຢູ່ໃສໄປຖອກຄ່າລົດ? ຂາຍງົວ. ຮະ? ຂາຍງົວເຈົ້າ. ໂຢ ຂາຍຫຍັງງົວຂ້ອຍເນາະ ບໍ່ໃຫ້ແລ້ວເວົ້າ ບໍ່ໃຫ້ແລ້ວເວົ້າ ໜຶ່ງສູນເດີ ຂາຍງົວຂ້ອຍໂຢ. ໂອ້ ຊິລັກຂາຍງົວກັນອີກ. ກະລັກຂາຍງົວແທັກເຕີເຈົ້າ. ໂອ້ ແທັກເຕີ ບໍ່ໃຫ້ແລ້ວເນາະ ແທັກເຕີກໍແຮ່ງລັກກິນເຂົ້າເຂົາເລື້ອຍໆຢູ່ ໃຫ້ມັນໄປກິນເຂົ້າຢູ່ຫັ້ນແຫຼະ. ເອົາເນາະ ໃນຕອນນີ້ພີ່ນ້ອງເອີຍ ເງິນເນາະ 3,000 ມາເຊີໄພນ້ອງຖ້ວຍທອງເປັນທີ່ຮຽບຮ້ອຍເນາະ. ນ້ອງຫຼ້າກໍສະເຫຼີຍໃຫ້ບອກແລ້ວລະເນາະ ເປັນເງິນຂອງທາງແມ່ອ້ອຍເພິ່ນ ເພິ່ນຢາກຜ່ອນຄ່າລົດນຳ. ເປັນຈັ່ງໃດຄວາມຮູ້ສຶກຕອນນີ້? ດີໃຈ. ຮະ? ດີໃຈ. ໂອ້ ຕົບໃຫ້ຕື່ນເດ້ພີ່ນ້ອງເອີຍ ຄິດວ່າຍັງເຫງົານອນຢູ່ດອກ. ດີໃຈເນາະ. ໂດຍ. ເອົາ ບັດນີ້ມີແຕ່ວ່າເນາະ ຝາກນ້ອງຖ້ວຍທອງເພິ່ນເນາະ ຂອບອົກຂອບໃຈແມ່ອ້ອຍເພິ່ນເນາະ. ໂດຍ. ຫຼືວ່າອວຍໄຊໃຫ້ພອນທາງແມ່ອ້ອຍເພິ່ນນັ້ນແຫຼະເນາະ. ໂດຍ. ນ້ອງຖ້ວຍທອງມີຫຍັງຢາກເວົ້າກັບທາງແມ່ອ້ອຍເພິ່ນກະເວົ້າຜ່ານໜ້າກ້ອງນີ້ໄດ້ເລີຍເນາະ. ໂດຍ. ກະນ້ອງຖ້ວຍທອງກະບໍ່ມີຫຍັງຫຼາຍ ນ້ອງຖ້ວຍທອງກະຂໍຂອບບຸນຂອບຄຸນແມ່ອ້ອຍທີ່ຝາກເງິນຈຳນວນນີ້ທີ່ມາຖອກຄ່າລົດໃຫ້ນ້ອງຖ້ວຍທອງ ກະຂໍໃຫ້ແມ່ອ້ອຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ແມ່ອ້ອຍປາດຖະໜາສິ່ງໃດກໍຂໍໃຫ້ແມ່ອ້ອຍໄດ້ດັ່ງປາດຖະໜາ ແມ່ອ້ອຍໃຫ້ລູກມາສ່ຳໃດກໍຂໍກັບໄປຫາແມ່ອ້ອຍຮ້ອຍເທົ່າພັນເທົ່າເດີ ສາທຸ. ສາທຸ. ກະຂອບບຸນຂອບຄຸນທາງອ້າຍຫຼ້າທີ່ມາເປັນສະພານບຸນໃຫ້ນ້ອງຖ້ວຍທອງ ກໍຂໍໃຫ້ ໂດຍ ອ້າຍຫຼ້າທຳງານສິ່ງການໃດກໍຂໍໃຫ້ອ້າຍຫຼ້າລາບລື່ນໃນທີ່ການງານເດີ ສາທຸ. ສາທຸ. ໂອ້ ພີ່ນ້ອງເອີຍເນາະ ນ້ອງຊາຍອວຍພອນໃຫ້ອີກບາດນີ້ເນາະ ວ່າມັນກໍຄັກໂລດແລ້ວດຽວນີ້. ເອົາ FC ຝາກມາຕິດຕາມນ້ອງຫຼ້າເດີພີ່ນ້ອງເນາະ. ຜູ້ໃດທີ່ເຂົ້າມາຮັບຊົມໃໝ່ພີ່ນ້ອງເນາະ ຝາກກົດໄລກົດແຊກົດຕິດຕາມທາງນ້ອງຫຼ້ານຳພີ່ນ້ອງເອີຍເນາະ. ເອົາ ແລ້ວກະນ້ອງຫຼ້າຊິມີຊື່ເຟສນະພີ່ນ້ອງເນາະ ນ້ອງຫຼ້າຕັ້ງເຟສມາໃໝ່ພີ່ນ້ອງເອີຍ. ດຽວນ້ອງຫຼ້າຊິແຈກເຟສໃຫ້ FC ເບິ່ງເດີພີ່ນ້ອງເດີ. ຝາກເຂົ້າໄປຕິດຕາມເຟສທາງ ອ້າຍຫຼ້ານຳ ພີ່ນ້ອງເນາະ. ຊື່ເຟສຊື່ອ້າຍຫຼ້າຊື່ໆເນາະ ອ້າຍຫຼ້ານີ້ແຫຼະ ບໍ່ແມ່ນວ່າບໍ່ມີການຕໍ່ເດີພີ່ນ້ອງ ອ້າຍຫຼ້າຊື່ໆນີ້ແຫຼະ ຕາມຊື່ນ້ອງຫຼ້າເອງເລີຍພີ່ນ້ອງເນາະ. ດຽວນ້ອງຫຼ້າຊິຂຶ້ນໃຫ້ເບິ່ງເດີພີ່ນ້ອງເດີເນາະ. ນີ້ແຫຼະ ເອົາ ມີແຕ່ວ່າເນາະ ບັດນີ້ເລື່ອງວຽກທາງພຸ້ນເດ້ຊະ ທາງພໍ່ ຈັກໂມງຊິໄປບໍ່ ຕຸຍທອງ? ຈັກໜ້ອຍກໍໄປ ກິນເຂົ້າເລີກ ເຂົາກໍໄປ ເປັນເລີ່ມໄປແລ້ວ ຕິດຕໍ່ທາງເຂົາຕ່າງແປະກັບ ບໍ່ສົ່ງ ບໍ່ສົ່ງ ເພິ່ນບໍ່ໄດ້ເຂົ້າມາພີ້ບໍ່? ບໍ່ ບໍ່ໄດ້ເຂົ້າ ເພິ່ນກຽມເຄື່ອງໄປເລີຍ ເພາະວ່າເຄື່ອງເພິ່ນກໍມາເອົາຢູ່ພີ້. ເຄື່ອງໄປກຽມເລີຍລະ ຢ້ານເພິ່ນຂຶ້ນແລ້ວບໍ່ຈັກໄປ. ເອົາ ພີ່ນ້ອງເນາະ ມີແຕ່ວ່າໃນຕອນນີ້ກະເງິນໃນຕອນນີ້ກະມອບໃຫ້ນ້ອງຕຸຍທອງ ເພິ່ນກະຊິໄດ້ໄປຖອກລົດເນາະພີ່ນ້ອງ ຖອກມື້ນີ້ໄດ້ແລ້ວເນາະ ຮອດຂວບມື້ນີ້ແຕ່ວ່າພໍ່ ແມ່ນ 1 ເດືອນ. ສົມມຸດວ່າເຮົາບໍ່ທັນເດືອນໜຶ່ງນີ້ ຄັນເຮົາໄດ້ຖອກເດືອນທີສອງ ເພິ່ນຊິເພີ່ມ 6,000 ບໍ່? ເພີ່ມບໍ່? ເພີ່ມ ເພີ່ມ ເພີ່ມໄດ້ເນາະ ເພີ່ມ. ມັນແບບນີ້ນະພີ່ນ້ອງ ສົມມຸດເຮົາບໍ່ທັນເດືອນນີ້ 3,000 ເດືອນໜ້າອີກ 3,000 ກາຍເປັນ 6,000 ແລ້ວບັດນີ້ເນາະ ແຮ່ງຫຼາຍຂຶ້ນກວ່າເກົ່າພີ່ນ້ອງເອີຍ. ເອົາ ອັນນີ້ກໍຖືວ່າຖ່ວງທັນເວລາຢູ່ພີ່ນ້ອງເອີຍ ເກືອບເນາະ ນ້ອງຕຸຍທອງກໍຫາເງິນເປັນປິ່ນ ໂດຍ ພີ່ນ້ອງເອີຍ. ເປັນຫຍັງເນາະ ຊ່ວງນີ້ມັນຄືບໍ່ມີເງິນເກັບເລີຍພີ່ນ້ອງເອີຍ ເຮົາເຮັດໄຮ່ເຮັດນານະພີ່ນ້ອງ ເບິດດຳໄຮ່ດຳນາ ຈັກອັນໃດ ໄປໃຊ້ນຳກັນດຳນາ ຊື້ແນວຢູ່ແນວກິນ ນ້ຳໝອກນ້ຳມັນນະພີ່ນ້ອງ. ບັດລົດໄຖມັນສໍ້ຢູ່ຕະຫຼອດ ບາງທີບີລົດແຕກກໍໄດ້ໄປຊື້ນະພີ່ນ້ອງ. ມື້ໜຶ່ງມັນໄດ້ໃຊ້ ໂອ້ຍ ບໍ່ຕ່ຳ 500,000 ຫຼື 600,000 ຂຶ້ນໄປພີ່ນ້ອງ ມື້ໜຶ່ງເນາະ ເຮົາໄດ້ໃຊ້ຊື້ຢູ່ຊື້ກິນ ເພາະວ່າຄົນໃນຄອບຄົວເຮົາກໍຫຼາຍແດ່ເນາະພໍ່ເນາະ. ແມ່ນ. ຈັກຄົນທາງພໍ່ວ່າ ຮອດບໍ່ 10? ເກືອບແລ້ວ ຮອດແລ້ວເນາະ ຢາກຮອດໄດ໋ພີ່ນ້ອງ 10 ບໍ່ໄດ້. ສົມມຸດວ່າມີຄົນເຮົາຈ້າງເຂົ້າມາກະແຮ່ງຫຼາຍຂຶ້ນກວ່າເກົ່າບາດນີ້ພີ່ນ້ອງ. ແຕ່ລະເທື່ອເຮົາກະໄດ້ຈ້າງຢູ່ດອກ ແຕ່ບາງທີກະຈ້າງແຕ່ສົມມຸດ ຈ້າງກະຈ້າງຄົນແຕ່ຫຼົກກ້ານະພີ່ນ້ອງ. ເລື່ອງດຳນີ້ນ້ອງຫຼ້າ ແລ້ວກະນ້ອງໆທີມງານ ທາງອາແປະທາງຫຍັງກະລຸຍເອງເລີຍເນາະ ຕາມທີ່ເຫັນໃນຄລິບນັ້ນແຫຼະພີ່ນ້ອງເອີຍ. ມີແຕ່ທາງບ່າວແມັກເພິ່ນມາຊ່ອຍ ທັງໄຖທັງດຳລາວກໍໄດ້ພີ່ນ້ອງ ມາເຮັດນຳກໍໄດ້ປີນີ້. ບ່າວແມັກກໍຢາກເອົາໄປເຮັດວຽກຢູ່ ແຕ່ວຽກບໍ່ທັນຫຼາຍ. ໂດຍ ວຽກຫຼາຍ. ເຫັນ FC ເພິ່ນເມັ້ນມາຢູ່ເນາະ ເພິ່ນວ່າຢ່າລືມເອົາທາງນ້ອງແມັກເພິ່ນໄປເຮັດງານນຳເດີເນາະ. ເອົາ ພີ່ນ້ອງ ດຽວຖ້າເບິ່ງນຳກັນ ນ້ອງຫຼ້າກໍໄດ້ລໍວຽກເຂົ້າມາຫຼາຍໆຂຶ້ນກ່ອນເນາະ. ຖ້າວ່າວຽກມີເຂົ້າມາເພີ່ມຂຶ້ນອີກ ກໍຊິຈອງໂຕເຂົ້າມາຢູ່ດອກ ທາງນ້ອງແມັກກໍໄດ້ພີ່ນ້ອງເອີຍ. ເພາະວ່າທາງນ້ອງເພິ່ນກໍບໍ່ມີແດ່ ຢາກປັ້ນໃຫ້ນ້ອງເພິ່ນນະພີ່ນ້ອງ ໃຫ້ໄດ້ໃຫ້ມີ ຄືໄທບ້ານໄທເມືອງເພິ່ນນັ້ນແຫຼະເນາະ ຄືຕາມ FC ເຫັນນັ້ນແຫຼະພີ່ນ້ອງເອີຍ. ລາງຄົນຫຼາຍຄົນກໍຊິບໍ່ຮູ້ເນາະ ຖ້າວ່າເຮົາໄດ້ອອກໄປນີ້ປຶບນີ້ ອອກໄປພຸ້ນມັນຫຼາຍໆຄົນຖ່າຍນະພີ່ນ້ອງ. ທາງນ້ອງເພິ່ນກໍຊິມີຄວາມຄົນຮູ້ຈັກຫຼາຍຂຶ້ນເນາະ. ເອົາ ບັດນີ້ມີແຕ່ວ່າເນາະ ນະ ຈັ່ງໃດກະໂອເຄພີ່ນ້ອງ ຄລິບນີ້ເນາະ ຂໍໂຕໄປກ່ອນ. ນ້ອງຫຼ້າເອົາມາເບິ່ງນາທີກ່ອນ ຕອນນີ້ກະເປັນເວລາພໍສົມຄວນແລ້ວເນາະ. ເອົາ ຈັ່ງໃດກະໂອເຄ ບັດນີ້ສຳລັບຄລິບນີ້ເນາະ ຂໍໂຕໄປກ່ອນພີ່ນ້ອງ. ຈັ່ງໃດກະເນາະ ຝາກເປັນກຳລັງໃຈຄືເກົ່າພີ່ນ້ອງເອີຍເນາະ. ເອົາ ສະບາຍດີນ້ອງຕຸຍທອງທັງພໍ່ ໂດຍ ສະບາຍດີ ພີ່ນ້ອງ ບາຍບາຍເນາະ.